ສະໜັບສະໜູນໂດຍ Nissan X-Trail, Pepsi ລາວ, Texas Chicken, Cornetto, ເຊຣັມນ້ຳແຮ່ ໂຊ, Win Plus, Princess Cream, ໂຄນົມ ເຄຊາມີ. ແມ່ນໂທລະທຳ Acnes ສຸດຍອດຜູ້ຊ່ຽວຊານໃນການຮັກສາສິວ. ຖອນໂຕຊະ. ແຕ່ຄຣິສ ຄັນຂ້ອຍບໍ່ໄດ້ເດີນ ນ້ອງບໍ່ຂໍເດີນເດີ. ມີນາ ໄດ້ຄິດແລ້ວວ່າຊິເອົາມີນາຍ່າງປິ່ນແທນພອຍໄດ້ບໍ່? ໜຶ່ງ ພີ່ຂໍໂທດ ຂໍໂທດທີ່ເປັນແຟນບໍ່ດີຕະຫຼອດມາ. ຕີບອກເລີກໃຫ້ງ່າຍໆເດີ ຄືກັນກັບບອກໜຶ່ງ. ເວລາຕີມີບັນຫາ ຂໍໃຫ້ຕີຄິດເຖິງໜຶ່ງເປັນຄົນແລກ. ຕີຂໍໂທດ. ມຶງຊິເສົ້າຫຍັງແຈນ? ກູເຄີຍບອກມຶງລະເດ້ວ່າໜຶ່ງເປັນເກ. ມຶງຮູ້ລະຕິບາດນີ້? ເອີ ຫັ້ນແຫຼະ ໜຶ່ງມັນເປັນເກ ແລ້ວມຶງຊິມາເສຍໃຈນຳມັນເຮັດຫຍັງ? ເຮີ້ຍສູ ແບບກູເສຍໃຈນະ ກູບໍ່ເຄີຍຄິດເລີຍວ່າລາວຊິເປັນ. ລາວກໍຄືຜູ້ຊາຍຄົນໜຶ່ງທຸກຢ່າງ ຕອນລາວຢູ່ກັບກູນະ ຂະໜາດສູກໍຍັງເບິ່ງບໍ່ອອກວ່າລາວເປັນແມ່ນບໍ່ລະ? ເອີ ກໍແມ່ນ ແຕ່ແບບ ມຶງຮູ້ລະເດ້ລະ ມຶງຮັບໄດ້ຊະໝໍ? ກູຮັບໄດ້. ມຶງເປັນບ້າຫວາ? ມັນເຄີຍເປັນເກມາກ່ອນນີ້ໃດ໋ ມຶງຊິຮັບໄດ້ແທ້ນີ້? ກູບໍ່ຮູ້ນະສູ ຮູ້ແຕ່ວ່າຕອນກູຢູ່ກັບລາວ ລາວໂອເຄໃດ໋. ບາງທີລາວເລີກກັບຕີແລ້ວ ລາວອາດຈະກັບໂຕເປັນຜູ້ຊາຍເດ. ມຶງເຊົາຄຶດເລີຍເຈນ ມຶງຊິໄປລົມກັບໃຜກໍໄດ້ ແຕ່ພວກກູບໍ່ຢາກໃຫ້ມຶງລົມກັບໜຶ່ງ. ມຶງບໍ່ຄຶດແດ່ຫວາວ່າມັນຕົວະມຶງຫັ້ນ? ຄັນຄົນຈິງໃຈແທ້ນະມຶງ ມັນບໍ່ປິດບັງກັນເລື່ອງແບບນີ້ດອກ. ເຊົາເວົ້າເຖາະ ກູຄິດດີແລ້ວ ກູຊິລົມຕໍ່. ນີ້ມຶງຊິບໍ່ຟັງຫຍັງເລີຍແມ່ນບໍ່? ຮະ? ຫຼືມຶງຂາດແຮງຫວາຊ່ວງນີ້ຮະ ເຈນ? ອັນໝູ່ເວົ້ານີ້ມຶງບໍ່ຟັງຫຍັງເລີຍແມ່ນບໍ່? ເລື່ອງຂອງກູ. ອ້າວ ເຈນ ຢ່າມັນໝວຍ ມັນບ້າຜູ້ຊາຍແຮງລະອີ່ນີ້. ຕັ້ງແຕ່ມື້ນີ້ເປັນຕົ້ນໄປ ກູຊິຄົບໃຜ ຫຼືວ່າຊິລົມໃຜ ກໍເລື່ອງຂອງກູ ຢ່າເສືອກ. ເອີ ຊວນມຶງໄປກິນຂອງເຫຼືອຜ່ານຜູ້ຊາຍໃຫ້ມັນແຊບເດີ ມຶງບໍ່ຕ້ອງມາເປັນໝູ່ກູອີກ. ຢູລິ ຊົ່ວໂມງຕໍ່ໄປຈິມມີເສັງ ກະເລີຍຢາກໃຫ້ຢູລິຊ່ວຍແກ້ບົດຝຶກຫັດໃຫ້ ໂຕທີ່ອາຈານບອກວ່າຈະອອກເສັງ. ຢູລິຮຽນເກັ່ງ ໜ້າຈະແກ້ໄດ້ຢູ່ຕິ? ກໍບໍ່ຮູ້ແຫຼະ ບາງທີເຂົາລືມກໍມີ ເອົາມາເບິ່ງ. ໜ້າທີ 17 ຂໍ້ທີ 4. ອັນທີ່ເຈມຂຽນ ແມ່ນອັນທີ່ເຈມຢາກເວົ້າ. ເຈມຮູ້ສຶກດີຕໍ່ຢູລິ. ກໍບໍ່ຮູ້ຄືກັນວ່າ ທຸກໆມື້ທີ່ຢາກເຫັນໜ້າ, ທີ່ຢາກມາຫາ, ທີ່ຢາກຢູ່ໃກ້ຕະຫຼອດເວລາ, ອັນນີ້ມັນເອີ້ນວ່າຄວາມຮູ້ສຶກດີ ຫຼືວ່າຮັກ. ແຕ່ກໍບໍ່ຮູ້ດອກວ່າຢູລິພ້ອມຈະມີໃຜບໍ່. ແຕ່ຖ້າຄິດຄືກັນ, ຢູລິລອງຄົບກັບເຈມໄດ້ບໍ່? ທີ່ຈິງ ຢູລິກໍຄິດຄ້າຍໆຄືກັນກັບເຈມແຫຼະ. ແຕ່ຖ້າຢູລິຊິຄົບກັບເຈມ ມັນຊິໄວໄປບໍ່? ບໍ່ໄວດອກ. ເຮົາກໍຮູ້ຈັກກັນມາຊ່ວງໜຶ່ງແລ້ວເດ. ເນາະ ຄົບກັບເຈມເນາະ. ເນາະ. ເຈມບໍ່ຢາກໃຫ້ໃຜມາຂໍເປັນແຟນຢູລິແລ້ວນະເຈມ. ເຈມໝາຍຄວາມວ່າ ບໍ່ຢາກໃຫ້ຢູລິເປັນແຟນກັບໃຜຫັ້ນນາ. ລອງຄົບກັນເບິ່ງ, ຖ້າມື້ໃດເຈມເຮັດໃຫ້ຢູລິເສຍໃຈ ຫຼື ເຈມບໍ່ດີພໍສຳລັບຢູລິແລ້ວ, ແລ້ວເຮົາຄ່ອຍວ່າກັນໃໝ່. ແຕ່ຊິພະຍາຍາມບໍ່ໃຫ້ມີມື້ນັ້ນ. ເຈມຈະເປັນແຟນຄົນທຳອິດຂອງຢູລິເລີຍ, ຮູ້ບໍ່? ແທ້? ສະແດງວ່າໂຄດພິເສດເລີຍເດ້ນີ້. ລົງທຶນຂຽນປານນີ້ພຸ້ນນະ. ເຮີ້ຍ ເຟີດ ນີ້ເຟສບັກຕີແມ່ນບໍ່? ເອີ ເປັນຫຍັງ? ລາວຄືຖ່າຍຮູບຈັບມືກັບຜູ້ຊາຍລົງນີ້? ກູບໍ່ຮູ້ເດ້. ໜຶ່ງ ມຶງສະໜິດກັບບັກຕີນະ ມັນເປັນເກຫວາ? ກູບໍ່ຮູ້. ສູ ວ່າມັນຕ້ອງເປັນເກ. ວ່າແລ້ວນາ ໜ້າແມ່ນຄົນລາວແມ່ນ. ເຫັນມື້ແລກນະ ວ່າແມ່ນເປັນເກເລີຍ ວ່າບໍ່ຕາ? ມັນເປັນເກ ມັນຂີ່ຄໍມຶງນີ້ຫວາ ມັນຄືຄົນນີ້ເກາະ? ຟ້ອງຊື່ໆບໍ? ເອີ ບໍ່ຢາກເວົ້າ ຊິເອົາກັນເດ້ ບໍ່ຢາກເວົ້າດອກ. ເຮີ້ຍ ມຶງມາໃສມາ? ໄປຫາຢູລິມາ. ຮະ? ກູໄປຫາຢູລິມາ. ເອີ ແລ້ວກູກໍໄດ້ເປັນແຟນກັບລາວແລ້ວ. ສະຫຼຸບ ເກມສອງກູຊະນະມຶງ. ແລະຖ້າຊິໃຫ້ເວົ້າເຖິງເກມສາມ ມຶງກໍຄືຊິແມ່ນຄົນແພ້ຢູ່ດີ. ເພາະຫຼັງຈາກນີ້ ມຶງກໍຄືບໍ່ມີສິດ. ແລະເຄີຍເວົ້າຫຍັງໄວ້? ຈື່ເດີສ່ຽວ. ຈື່ຢູ່ແລ້ວ. ຄົບກັນໄດ້ ມັນກໍເລີກກັນໄດ້. ແຕ່ຄຳວ່າບັກກະຈອກນະ ມັນເໝາະກັບມຶງທີ່ສຸດແລ້ວ. ໂດຍ ສ່ຽວ. ກູຊິຖ້າໃຊ້ເດີ. ໃຊ້ເອີ້ນມຶງແຫຼະ ບັກກະຈອກ. ບໍ່ເປັນ ແມ່ນ. ຢ່າບອກເດີວ່າມຶງເປັນຄົນຖ່າຍຄລິບມຶງຫັ້ນແຫຼະ. ກູຫາກໍເລີ່ມວີ. ຖ້າມຶງຈະຊົ່ວນະ ມຶງຕ້ອງຊົ່ວໃຫ້ເຖິງທີ່ສຸດ.